ຖອດໄປຈູ. ຮະ? ໂອ້ຍ ຈັບໂທລະສັບໃໝ່ກໍຈັບຖືກອີກບໍ່ ບຸນເພັງ? ໂອ້ຍ ແມ່ນອັນນີ້ຮະ. ໂອ້ຍ ມີແພ້ວບຸນເພັງ ຕາຍຄັກສາວລອຍບາດນີ້. ໂທ້ ແກະກ່ອງເນາະ ບຸນເພັງເນາະ. ສະຫວັດດີຄ່ະ. ສະຫວັດດີຄ່ະ. ກິນບໍ່ບຸນນະ? ໄປເອົາໄປຢູ່ບໍ່ລົດນະ. ກິນແລ້ວ. ເອົາໄປ. ຢາກເຂົ້າແລ້ວ ພັນຢາກເຂົ້າ. ບຸນເພັງ ມານີ້ ເອົາໄປ. ຈັກຫຍັງຈັກອັນວະ? ຮະ? ດາວຫົວ ດາວຫົວດາວຫາງບໍ່? ເອົາບໍ່ສະກອດນີ້ຕິດປະໄວ້ນີ້ ເວົ້າເປັນຫຼາຍຕິດໄວ້ເລີຍ. ເອົາ ເຫຼືອສ່ຳນີ້ແຫຼະ ໝົດແລ້ວບຸນເພັງ. ຮະ? ຈັກໜ້ອຍ ຈັກໜ້ອຍ ກິນນ້ຳກ່ອນ. ໃຫ້ນ້ອງກິນນ້ຳແດ່. ເອົາ ທຸກຄົນເດີເນາະ ເອົາ ສຽງເພິ່ນ ຫຼັງຈາກທີ່ວ່າເພິ່ນໄດ້ມືຖືໃໝ່ມາແລ້ວເນາະ ບາດນີ້ເນາະ ປາຕິໂທ ຫຼັງຈາກໄດ້ມືຖືໃໝ່ແລ້ວເນາະ. ໂດຍ. ຊື່ວ່າຈັ່ງໃດອັນນີ້ຮະ ມືຖືນີ້? ສະບາຍດີ FC ກ່ອນລະ ດື່ມແລ້ວເນາະ. ເອົາໃຫ້ລູກກິນແດ່ຮະ ເອົາໄວ້ດີ ໆ. ສະບາຍດີ FC. ກະຕອນນີ້ເພິ່ນໄດ້ມືຖືໃໝ່ແລ້ວ ຈັກພັນກໍມືຖືນີ້? ບໍ່ຮູ້ ບໍ່ນຳ. ແມ່ນບໍ່? ບໍ່ແມ່ນເພິ່ນບອກຢູ່ບໍ່ຈັກ ບໍ່ຈື່ບໍ່ຈັກ. ບໍ່ເຈີກັນ ບໍ່ຮູ້. ລືມລະ. ບຸນມີ ເບິ່ງອີ່ຫຍັງເດ້ ບຸນມີເດ້? ດົນແລ້ວ ເຕີມແມ່ນ. ເຕີມແລ້ວບໍ່ນີ້? ບໍ່ ນ້ອງຕົ້ມໃຫ້. ໄປຫາຂຸດຈູຈີ້ເດີ ເຮັດຕາມເວົ້າເດີ. ໂດຍ. ເດັກນ້ອຍຢາກກິນເຂົ້າກໍຫາເຂົ້າເຂົາກິນເດ້ ມັນແມ່ນຊິງົມແຕ່ຫຼິ້ນໂທລະສັບເດີ. ລູກຕົກເຫີນຕົກສານໄປເດ້ ປ້າລຸງເພິ່ນຮ້າຍເດ້ ເພິ່ນຜູ້ຊື້ໂທລະສັບໃຫ້. ບໍ່ຕົກດອກ ຄອຍເບິ່ງຢູ່. ຕ້ອງຮັກສາເຂົາດີໆ. ມື້ອື່ນຂ້ອຍໄປຂຸດຈະລອຍ. ໄປຫາຂຸດ ອັນເວລາເຈົ້າເອົາໃສ່ຖົງ ຫ້າມເອົາໃສ່ຖົງໃຫ້ມັນຄັບເດີ ໂທລະສັບນີ້ແຕກເດ້ ໜ້າຈໍມັນ. ໂດຍ. ຕ້ອງເອົາໃສ່ຖົງຜາຍ ແລ້ວກໍຜາຍເອົາ. ໂດຍ. ຫ້າມເອົາໃສ່ແບບຖົງສົ່ງບໍ່ ຫ້າມເອົາໃສ່ຕົວນີ້. ພໍ່ຂ້ອຍຊື້ໃຫ້ຫັ້ນບໍ່ໄດ້ເວົ້າ. ຄົນອື່ນຫັ້ນເວົ້າບ່າວນົງ. ຄົນອື່ນເວົ້າເພິ່ນເນາະ. ເຂົາຊິແຈ້ງຕຳຫຼວດໄປຈັບບ່າວນົງແລ້ວ ຮູ້ຈັກຢູ່ບໍ່? ຮູ້ແລ້ວ ບ່າວນົງເວົ້າໃສ່ຂ້ອຍ. ໃສ່ສາກກໍຄືກັນ ບ່າວນົງເວົ້າ. ແມ່ນດີໆ. ເອົາດີໆເດ້ ເດັກນ້ອຍເຂົາບໍ່ຮູ້ຈັກຫຍັງເດ້ ເດັກນ້ອຍ. ເອົາໃຫ້ນ້ອງກິນແດ່ລອຍ. ເອົາໄວ້ດີໆ. ເອົາໃຫ້ນ້ອງແດ່ ແພງນ້ອງແດ່. ເອົາໃຫ້ນ້ອງໃສ່ປາກ. ໂອ້ ດີໃຈແລ້ວ ດີໃຈແລ້ວເນາະ. ໂດຍ. ໄປຂຸດໄວ້ ຈີ່ຫຼົງຈີ່ຫຼໍ່ມື້ນັ້ນແຫຼະ ຂາຍເນາະ. ໂດຍ. ບໍ່ຂາຍກໍນີ້ແຫຼະ ຂຸດມາໃຫ້ສອງເດັກນ້ອຍນີ້ແຫຼະກິນ. ຜົວເພິ່ນກໍໄປຫາຢູ່ຫາກິນ ພີ່ນ້ອງເອີຍເນາະ ໄປຫາຕຶກແຫມື້ນີ້. ແຕ່ວ່າຄັນເພິ່ນຊິໄປຫາຢູ່ຫາກິນນີ້ ສະແດງວ່າຕ້ອງໄດ້ຖືບຸນມີນີ້ໄປນຳເດ້. ມັນບໍ່ມີຄົນເອົາໃຫ້ລາວ. ຄັນຊິເອົາໃຫ້ແຕ່ບຸນເພັງຢູ່ເບິ່ງນ້ອງນີ້ກໍຄືຊິບໍ່ຄຸ້ມດອກ ເພາະຍັງນ້ອຍຢູ່ ບໍ່ຈັກຊິເອົາເຂົ້າເອົານ້ຳໃຫ້ນ້ອງກິນຈັ່ງໃດ ແມ່ນບໍ່ບຸນເພັງ? ໄດ້ດອກ. ໄດ້ບໍ່? ໄດ້ ອີກອັນນີ້ຫັ້ນປ້ອນເຂົ້ານ້ອງ. ເປັນແລ້ວ. ເປັນແລ້ວ. ນ້ອງຢາກກິນເຂົ້າເດ້ ມັນເຮັດຈັ່ງໃດລະ? ມັນບອກບໍ່? ມັນບອກບໍ່ວ່າ ເອື້ອຍ ຂ້ອຍຢາກກິນເຂົ້າ ມັນຊິບອກຊະບໍ່? ມັນໄຫ້ແຫຼະ ກິນເຂົ້າ. ມັນໄຫ້ ມັນໄຫ້ແລ້ວແປວ່າມັນຢາກກິນເຂົ້າ. ໂດຍ. ຄັນມັນຢາກກິນນົມເດ້ຊະ? ເຮັດໃຫ້ມັນກິນເຂົ້າ. ມັນຢາກກິນນົມ ມັນເຮັດຈັ່ງໃດ? ເອົານ້ຳ. ເອົານ້ຳ. ມັນໄຫ້ບໍ່ ມັນຢາກກິນນົມ? ໂດຍ. ເອົ້າ ໄຫ້ກໍຢາກກິນນົມ ກິນເຂົ້າກໍຢາກກິນນົມ. ບໍ່ ມັນຢາກນອນເດ້. ຮະ? ເປັນຈັ່ງໃດຖາມຂ້ອຍ. ໄປທາງເດີ ນ້ຳຢູ່ໃສ? ຢູ່ວັດ. ຢູ່ວັດໃຜ? ວັດກະລາງ. ວັດກະລາງ. ມາທຳໄປຄືບໍ່ມີເນັດ ມີແລ້ວ. ມັນ ຮຽບຮ້ອຍ. ມັນມີ ເພິ່ນເຕີມເນັດໃຫ້ເຈົ້າແລ້ວເດ້. ທີໜຶ່ງນີ້ລະວ່າຊິຕັ້ງອັນນັ້ນ ຕັ້ງຫຼາຍໃຫ້ເຈົ້າ ເພື່ອຊິໄດ້ຕິດຕໍ່ສື່ສານກັບພໍ່ເພິ່ນ. ເຈົ້າຮອດບໍ່ເອົາມາ ລາວກໍໄປເລີຍເດ້ ບໍ່ທັນໄດ້ມີຫຼາຍເດ້. ແມ່ນ. ຍາມ ຕອນ ເພາະລາວຊິຕັ້ງເພື່ອຊິຕິດຕໍ່ສື່ສານ ເວລາສ່ຳໃດສ່ຳໃດເພິ່ນຊິໂທຫາແຕ່ເຈົ້າ. ແຕ່ເຈົ້າຕ້ອງເປີດເນັດເວລານັ້ນ. ໂດຍ. ເພິ່ນຊິໄດ້ຕິດຕໍ່ຫາໄດ້ບາດນີ້ເດ້ ເຈົ້າກໍຊິເຫັນ ພໍ່ໃຫຍ່ ຂ້ອຍຢາກເຫັນພໍ່ ເຈົ້າຊິເຫັນພໍ່ຈະລູນ ສາວລອຍກໍຊິເຫັນພໍ່ຈະລູນ ຊິໄດ້ເຫັນ FC ຫຼາຍໆຄົນນັ້ນແຫຼະ ເພິ່ນຊິເຂົ້າມາຫາເລີຍ ເອີຍ ສາວລອຍ ເປັນໃດ ກິນເຂົ້າກິນປາ ເຮັດຫຍັງຢູ່? ບໍ່ ນີ້ໃຫ້ໝໍໜຸ່ມຕັ້ງໃຫ້ເດີ ເຮັງມາ ຊິຕັ້ງຫັ້ນແຫຼະ ເຈົ້າເພິ່ນເອີ້ນກໍຍາກແທ້ ໆ ຕອນນັ້ນເດ້. ນີ້ຈັກລາວຊິເຮົາມາມື້ໃດແລ້ວກໍຍັງບໍ່ຈັກເທື່ອນີ້. ໃຫ້ອັນນັ້ນ ຮະ? ຂອງໝໍໜຸ່ມຫັ້ນແຫຼະ ໝໍໜຸ່ມລືມແຫຼະ ພາວຈະໄປວຽກລາວກໍໄດ້ຈົນລືມ. ໂອ້ ປະອັນນີ້ ປະເລີຍ ໄປສົ່ງເງິນລາວແດ່ ບຸນເພັງ ຂີ່ລົດຖີບໄປ. ບໍ່ ບໍ່ ຂອງໝໍໜຸ່ມ ຂອງເຮົານີ້ຢູ່ໃນມືນີ້. ບໍ່ ປະອັນນັ້ນ ປະແລ້ວລາວພາວໄປລະ ຈັ່ງວ່າເອີ້ນເຈົ້າສອງເທື່ອກໍມີສະໝ້ອຍເລີຍ. ໂອ້ຍ ຂ້ອຍຮູ້ແລ້ວ ໄປ ໃຜ ເຈົ້າບໍ່ເອີ້ນ ບໍ່ ນ້ອງບໍ່ໄດ້ບອກແບບນັ້ນນະ. ບອກກັນເລີຍ ຂ້ອຍຊິຕັ້ງໃຫ້. ບໍ່ບອກຈັ່ງໃດ ກໍເວົ້ານ້ອງຫັ້ນວ່າຊິຕັ້ງຫຼາຍເຮີ ກໍຈັ່ງວ່າ ຊິຕັ້ງຫຼາຍໃຫ້ ເຈົ້າກໍມິດສະໝ້ອຍຢູ່. ຂ້ອຍນີ້ແຫຼະເປັນຄົນເອີ້ນ ບ່າວນົງວ່າມາພີ້ກ່ອນທຳອິດ ກໍບໍ່ໄດ້ຍິນ. ຂ້ອຍກໍເອີ້ນອີກເທື່ອທີສອງ ຂ້ອຍກໍເອີ້ນອີກເທື່ອທີສາມ ຈະໄດ້ມາ. ຂ້ອຍເອີ້ນບຸນເພັງມາພີ້ ຈຶ່ງໄດ້ມາ. ຍັງໂຫຼດຄອນເທງ. ໂຫຼດແລ້ວລະບໍ່? ຊິໄດ້ຟັງເພງເນາະ. ກິນເຂົ້າແລ້ວບໍ່ນີ້? ຍັງ. ໂອ້ ກິນໂທລະສັບເນາະ. ວ່າເຈົ້າດອກກະດົງມາ. ບໍ່ມີຄອນເທງຢູ່. ຈັກໜ້ອຍລາວຟັງເພງໄດ້ຫະ. ລາວຢູ່ນອນໄດ້ຫະ ເອົານົມມາລາວກິນໄດ້ຫັ້ນ. ກິນແລ້ວ ນອນໄວ້ ເບະ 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 ເບະເລີຍ. ເບະເພງ ອ້າວ ມັນກາຍກົດ ອ້າວ. ໂອ້ຍ ເທວະດາເອີຍ ຖືໂທລະສັບກໍໄດ້ ຖືປິ່ນຂຶ້ນຕິ ສາວລອຍ. ປິ່ນທາງນັ້ນ ໃຜຊິໄປຈັບຈັ່ງຊັ້ນ. ເຫັນຢູ່ບໍ່ລະ? ເປີດເນັດຢູ່ໃສ ເຮັດຈັ່ງໃດ ລະວັງມັນລັອກເດີ. ຕ້ອງໄປເຮີນ້ອງດຳເພິ່ນສອນນີ້. ບໍ່ໄດ້ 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 ບໍ່ກົດໄປທົ່ວທີບເດ້ ກົດອອກ ກົດອອກ ນີ້ ກົດອອກ. ສົມມຸດວ່າເຮົາເພງນີ້ ບໍ່ມີເພງຊ້ຳ. ຕາຍຄັກບັດນີ້. ນີ້ໆໆ ກົດອອກ ນີ້ເຫັນບໍ່ ລູກສອນອອກນີ້ ຕົວເທິງສຸດ ເທິງສຸດ ເທິງສຸດນີ້ ນີ້ໆໆ ເບິ່ງນີ້ ນະ ຕົວເທິງນີ້ ອັນນີ້ມັນກໍອອກ ກົດຕົວນີ້ ລູດຂຶ້ນນີ້ມັນກໍອອກແຫຼະ. ເຫັນວ່າເຈົ້າລູດແລ້ວມັນໄປທາງອື່ນເລີຍ ເຫັນບໍ່? ໂອ້ຍເນາະ ຕາຍຄັກບັດນີ້. ເຈົ້າຄັນບໍ່ເຂົ້າໃຈແລ້ວໄປຫາສາວດຳເດີ ສາວດຳສອນໃຫ້ເດີ. ມີໄດ້ເດ້ນີ້ ເຊື່ອເບິ່ງ ຢູ່ເຊື່ອຢູທູບອັນນີ້. ໂອ້ ໃຫຍ່ຄັກອີ່ຫຼີທຸກຄົນ ດີໃຈນຳແຫຼະ ເພິ່ນໄດ້ໃຊ້ໂທລະສັບບັດນີ້. ເສັດແລ້ວເຮົາຢູທູບ. ສັນຍານບໍ່ຢາກແຮງ ເຮົາຍັງວ່າຢູ່ ສັນຍານຕື່ນໂຕອີກ. ໂອ້ຍ ສັນຍານບໍ່ ສັນຍານບໍ່ແຮງຊ້ຳ. ເຈົ້າເລື່ອນຂຶ້ນໄປຊິ ມັນກໍໄປແລ້ວ ສະໜ້ອຍ ເລື່ອນຂຶ້ນ. ສົມມຸດວ່າເຮົານີ້ເນາະ ເຈົ້າຈຳເຂົ້າແອັບໃດແອັບໜຶ່ງ ແລ້ວບໍ່ເຂົ້າໃຈນີ້ ແບບນີ້ເຈົ້າອ່ານບໍ່ເປັນນີ້ ເຈົ້າຕ້ອງເລື່ອນຂຶ້ນໄປຊິ ເລື່ອນຂຶ້ນຊື່ໆ. ເອົາ ລອງເລື່ອນເບິ່ງ ເລື່ອນຂຶ້ນ ຍູ້ຂຶ້ນໄປຊີ້ເດີ ປັດຂຶ້ນ ປັດແຕ່ເທິງພີ້ ບໍ່ ປັດແຕ່ເທິງ ປັດຂຶ້ນ ປັດບ່ອນກາງນີ້ ປັດຂຶ້ນ ປັດແຮງໆ ປັດຂຶ້ນ. ນີ້ເຫັນບໍ່ ມັນອອກ. ລະວັງໃນຝົນຕົກຟ້າລົງ ບໍ່ຮູ້ຈັກແນວປິດ ຊິແລ່ນໄປຫານ້ອງດຳ ແລ້ວປິດບໍ່ເປັນແລ້ວນີ້. ຟ້າຜ່າ ຟ້າແຕກໃສ່ຫົວເດ້. ໂອ້ ໂຕ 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 ຕະເກີດບໍ່? ບຸນເພັງເກີດບໍ່ລອຍ? ເກີດບໍ່ເຈົ້າ? ກໍຍັງເຫຼືອ. ບຸນເພັງໄດ້ວຸ້ນຄືມີຂອບໃຈອ້າຍເລີຍ. ອັນນີ້ຊິໄດ້ກິນຢູ່ບໍ່ມື້ໜ້ານີ້? ບໍ່ ບຸນເພັງ ຢ່າເຮັດ ຢ່າເຮັດ. ເອົານ້ອງ ເອົານ້ອງ ນີ້ມາຂີ່ຖີບຫ້າງນີ້ມາ. ໂອ້ຍ ເຮີບຫັດອັນໃດ ເຮີບຫັດອັນໃດຢູ່. ເອົ້າ ເບິ່ງ ຊິເບິ່ງອັນນີ້. ໂອ້ຍ ຕາຍຄັກອັນນີ້. ບ່າວນົງວ່າຊິຕັ້ງໃຫ້ແລ້ວນະ ທີໜຶ່ງນີ້ເພິ່ນມີມາເຊີເບິ່ງ ມັນຮອດເຊີແລ້ວອັນນີ້. ຊິຕັ້ງມາ ຊິຕັ້ງມາ ຢູ່ເຮືອນນີ້ບໍ່ຕັ້ງ ຂ້ອຍຢູ່ຫັ້ນ. ຫາໂທດເພິ່ນວ່າເພິ່ນບໍ່ຕັ້ງໃຫ້ອີກເນາະ. ບໍ່ ບໍ່ໄດ້ໂທດ. ອີຫຍັງກໍຢາກຟັງເພງບໍ່? ນ້ອງດຳເຮົາໃສ່ກໍກິນໜຶ່ງ ລາວເຮົາເປີດຢູ່ໃສໃຫ້ ຢູ່ຫັ້ນແຫຼະ ຍາວເດີ ໂອ້ ຄືໄດ້ເປັນໂທລະສັບ ໂອ້ ໂອ້ ໂທລະສັບມັນກໍຕັ້ງໂທລະສັບໄດ້ນາງລອຍ. ໂອ້ ເອົາ ບໍ່ຮູ້ຈັກຫຼິ້ນດອກ ເອົາ ມື້ນັ້ນມີແຕ່ໄປເຮີນ້ອງດຳເພິ່ນ ຂອງໃໝ່ອີກອະ ວ່າຊັ້ນແຫຼະ ຂອງໃໝ່ກໍຄືຂອງໃໝ່. ນ້ອງເພງ ດີໃຈແລ້ວຕິລະບັດນີ້ ໂດຍ ຊິໄດ້ເບິ່ງໂທລະສັບແລ້ວ. ນີ້ ພິມເຂົ້າໄປຢູ່ຢູທູບເດີ ໃຫ້ເພິ່ນພາອ່ານ ສອນອ່ານອັກຂະລະ ໂຕເຈົ້າເດ ໂຕເຈົ້າເດຢູ່ໃສ? ບໍ່ແມ່ນໂຕນ້ອງໝົດ ບໍ່ ອ້າຍ ຂອງອ້າຍ ແຕ່ວ່າໄມ້ອັນນັ້ນຂອງບ້ານນ້ອງ ກໍຄືເພິ່ນນະໄດ້ໂທລະສັບແລ້ວເນາະ ໄດ້ໂທລະສັບແລ້ວ ແລ້ວບັດນີ້ນັ້ນນີ້ເນາະ ເພິ່ນກະຊິແບບຮຽນຫຼິ້ນຫັ້ນນະ ບໍ່ຮູ້ວ່າເພິ່ນຊິຫຼິ້ນເປັນບໍ່ ຫຼືວ່າຈັ່ງໃດເນາະ ແຕ່ວ່າເພິ່ນກົດນີ້ມັນກໍໄປຢ່າງອື່ນ ບໍ່ ອ່ານບໍ່ເປັນ ບໍ່ຮູ້ຈັກແອັບ ບໍ່ຮູ້ຈັກອີ່ຫຍັງ. ອັນນັ້ນເຈົ້າກໍໄດ້ ເປັນເລື່ອງຂອງໜຶ່ງຂອງເລີ ກົດ ນີ້ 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 ຕັ້ງຕີນະຢູ່ ຕັ້ງຕີ. ຖ້າມັນບໍ່ໄດ້ແລ້ວແມ່ນໃຫ້ກົດອອກເດີ ບໍ່ພະຍາຍາມກົດເຂົ້າໄປເລື້ອຍໆເດ້ ດຽວມັນລັອກ. ຮະ ບໍ່ແຮງບໍ່? ກົດອັນນັ້ນຕິ ກົດໃສ່ 3G ຕິ ກົດໃສ່ 4G ກໍໄດ້. ບໍ່ໄດ້ບໍ່? ປິດເນັດເດ້ ປິດເນັດເປີດໃໝ່. ຢູ່ເທິງເດ້ມີບໍ່ສັນຍານ? ເບິ່ງ ເບິ່ງ ຊິເບິ່ງໃຫ້ ເບິ່ງເນັດໃຫ້ກ່ອນ. ໂອ້ ມີຢູ່ ມີຢູ່ ສັນຍານ 4G ເລີຍນີ້. ນີ້ເຫັນບໍ່ ບລູທູດນີ້ກໍໄປເປີດໄວ້ແລ້ວບາດນີ້. ແບບນີ້ເລີຍ ນີ້ ອ້າຍຊິບອກບຸນເພັງ ເຈົ້າຟັງອ້າຍເດີ. ໂດຍ ເປີດຕັ້ງແຕ່ລູກສອນມັນຊີ້ຂຶ້ນຊີ້ລົງນີ້ເດີ ໂຕອື່ນຫ້າມເປີດເດີ ຢູ່ນີ້ເດີ. ໂດຍ ອັນນີ້ຄືເປີດເນັດ ເປີດເນັດນີ້ຄືໂຕນີ້ເດີ. ໂດຍ ອັນນີ້ຄືຢູທູບເດີ ໂຕນີ້ເດີ. ໂດຍ ຢູທູບມັນຈະຢູ່ນີ້ ນີ້ຈະເຂົ້າບ່ອນນີ້ ນີ້ ເຂົ້າບ່ອນນີ້. ໂດຍ ແລ້ວເຂົ້າບ່ອນນີ້. ຢູ່ໃສເກມ ຂ້ອຍເຫັນເມື່ອກີ້ນີ້. ບໍ່ມີເກມໂຕນີ້. ບ່າວນົງເພິ່ນບໍ່ໃຫ້ຫຼິ້ນເດ້ ຫຼິ້ນເກມບໍ່ຕິດໜັງສືເດ້. ປ້າລຸງເພິ່ນຊິຮ້າຍເດ້ ຄັນເຈົ້າໄປຫຼິ້ນເກມ. ປ້າລຸງເພິ່ນວ່າ ຫ້າມໃຫ້ບຸນເພັງຫຼິ້ນເກມ ຖ້າຫຼິ້ນເກມແລ້ວຈະບໍ່ຮຽນໜັງສື. ບໍ່ມີສັນຍານຄືວ່າຊະລອຍ ສັນຍານໂຕເຮັດເລີຍ. ອ້າວ ກໍຄືໄປຫາສັນຍານແລ້ວບາດນີ້. ອ້າວ ຕາຍຄັກ ບຸນມີເອີຍ ອີ່ຕົນເຈົ້າໄດ້ລອຍເອີຍ. ອີ່ຕົນບຸນມີຜູ້ບໍ່ຮູ້ຈັກທີບຈັກແດນນີ້ຈັ່ງຊີ້ແຫຼະ. ເຫັນ ພິມເຂົ້າໄປໂລດ ບ່າວບ້າງວ່າຊິເຫັນໂລດ. ພິມເຂົ້າໄປໂລດ ພິມເຂົ້າໄປ ພິມວ່າບຸນເພັງວ່າຊິ ເປັນບໍ່? ນາງບຸນເພັງ ເຫັນໂລດແຫຼະຢູ່ຫັ້ນ. ບ່າວນົງກັບປ້າຮອດອັນນີ້ ໂອ້ ເພິ່ນພາເອົາໄປກັນແລ້ວເນາະ ຊິໄດ້ນຳກົ້ນເພິ່ນໄປບໍ່ຈັກອັນນີ້. ເພິ່ນຊິໄປຖັງນ້ຳທຸກຄົນ ໄປຖັງນ້ຳເພື່ອວັດ ພີ່ນ້ອງເອີຍ. ອະນຸໂມທະນາບຸນນຳເພິ່ນແດ່ເດີ. ນີ້ແຫຼະ ຂ້ອຍໄດ້ເງິນຂ້ອຍກໍຊິເຮັດ ບ່າວນົງສັ່ງມາໃຫ້ແບບນີ້ແຫຼະ ເພາະວ່າມັນ ຄາມັນກວ້າງຫັ້ນນະ ບຸນເພັງ ຄາມັນກວ້າງມັນຊິບໍ່ລົ້ມ ຂອງອ້າຍມັນຍັງລົ້ມ. ອັນນີ້ຄືບ່າວນົງແລ້ວໃຫ້ນີ້ ນີ້ເຫັນບໍ່ ຂອງບ່າວນົງຄັກບໍ່? ເຫັນບໍ່ ມາຕັ້ງໄວ້ຈັ່ງຊີ້ມັນກໍບໍ່ລົ້ມ ຂອງອ້າຍມັນຍັງລົ້ມນະ. ໃຫ້ໄດ້ເງິນກ່ອນ ອັນນີ້ຊື້ ມັນມີເງິນຍັງບໍ່ຫຼາຍ ບໍ່ພໍຊື້ເນາະ ເນາະ ກໍຊື້ໃຫ້ຫັ້ນແຫຼະ ນະ ເງິນຫຼາຍໆກ່ອນ ຊື້ເງິນພໍກ່ອນ. ເຈົ້າຫັ້ນ ພໍ່ເຈົ້າຫັ້ນ ຫຶ? ພໍ່ເຈົ້າ ພໍແລ້ວ ຄັນມີເງິນພໍ ຄັນເງິນບໍ່ພໍກໍບໍ່ໄດ້ຄືເກົ່າຫັ້ນແຫຼະ. ເອົາ ເອົາ ໄປຫາຂຸດຈຸຈີ້ຜູ້ແມ່ນມາຂາຍໄປ ໄປຫາເຕີມໜໍ່ເຕີມເມັດພຸ້ນ ໄປຫາໃສວ່າຊິຫາໜໍ່ໄມ້ ແລ້ວໄປເອົາຜັກຄະນຳອ້າຍເພິ່ນບໍ່ໄປຊ້ຳມື້ນີ້. ຂ້ອຍຊິໄປຫາ ໄປຫາກະເບີຍດຳບໍ່? ຂ້ອຍຈະໄປຫາຈຸຈີ້. ເອີ ໄປຫາໃສຈຸຈີ້ຫັ້ນ? ຂ້ອຍຊິໄປຫາທາງນີ້ໄດ໋. ແຖວໃດ? ໂອ້ຍ ຢາກເຫັນໜ້າຄົນໄດ້ໂທລະສັບໃໝ່ເດ້ເນາະ ໄດ້ໂທລະສັບໃໝ່ກໍຫັນຫຼັງໃສ່ແຜ່ແວ່ເລີຍບາດນີ້. ຢາກເຫັນໜ້າເດ້ ຢາກເຫັນໜ້າຄົນໄດ້ໂທລະສັບໃໝ່ເດ້ ຄືມາຫັນຫຼັງໃສ່ແທ້. ເອີ ຄືມາຫັນຫຼັງໃສ່ແທ້. ຫຍັງ? ໂອ້ຍ ມັນນີ້ມີບໍ່? ຂອງຂ້ອຍຍັງມີເດ້ ຂ້ອຍນັ່ງຢູ່ເຕງນີ້ຫະ. ມີຮູ້ຈັກແນວຫຼິ້ນແລ້ວແມ່ເຈົ້າ. ເຈົ້າຮູ້ບໍ່? ເຮັດແນວໃດຄືນທຳອິດນະ? ໄດ້ໂທລະສັບໃໝ່ນະ ຕ້ອງສາກໃຫ້ມັນເຕັມ. ໃຫ້ມັນເຕັມ. ເອີ ສາກແບັດໃຫ້ມັນເຕັມກ່ອນ ປະໄວ້ກ່ອນ ໃຈເຢັນໆ ຢ່າຟ້າວຢາກຫຼິ້ນ ດຽວ 2-3 ວັນຈຶ່ງຄ່ອຍຫຼິ້ນ. ເອີ ບຸນມີບໍ່ເຫັນຊິສົນໃຈຫຍັງ ໝູ່ຢາກໄດ້ໂທລະສັບ ແມ່ຢາກຫຼິ້ນໂທລະສັບກໍຫຼິ້ນໄປໂລດ ຂ້ອຍບໍ່ໄດ້ສົນໃຈດອກ ຂ້ອຍຊິຫຼິ້ນແຕ່ຂ້ອຍ. ຂ້ອຍຫຼິ້ນແຕ່ຂ້ອຍເດີ ເພິ່ນວ່າ. ເນາະ ບຸນເພັງ ຢ່າລືມເອົານ້ອງເດີ ບຸນເພັງເດີ ເວລາແມ່ຫຼິ້ນໂທລະສັບ ເຈົ້າກໍເອົານ້ອງໃຫ້ແມ່. ຢ່າຍາດແມ່ເດ້ ແມ່ຮ້າຍເດ້ ເດີ. ແມ່ບໍ່ຮ້າຍດອກ. ເອີ ແມ່ບໍ່ຮ້າຍບໍ່? ດີເດ້ ແມ່ບໍ່ຮ້າຍ. ເບິ່ງແດ່ ເອົ້າ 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 ບຶດຈຳບຶດ ບຶດຈຳບຶດ. ເອີ ຫຼິ້ນນຳນ້ອງແດ່ແຫຼະນີ້ ນ້ອງກໍເຫງົາແລ້ວນີ້. ບາຍບາຍ. ເອີ ຫຼິ້ນໄດ້ບໍ່ລະ? ເຂົ້າອີ່ຫຍັງໄດ້ຢູ່ບໍ່? ເຂົ້າຢູທົງຢູທູບ ໄປເຫັນບຸນເພັງຢູ່ຫັ້ນແຫຼະ. ໄດ້ເນາະ. ມັນມີຢູ່ບໍ່? ສັນຍານຂຶ້ນບໍ່? ອາດຈະເບິ່ງ. ບໍ່ ບໍ່ ບໍ່. ແມ່ຂ້ອຍ ແມ່ຂ້ອຍຖ່າຍມານ້ອງ. ຮະ? ຖ່າຍຮູບແລ້ວບໍ່? ຍັງມີແລ້ວບໍ່ວ່າງນີ້ເນາະ. ເບິ່ງ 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 ຊິເບິ່ງໃຫ້ນີ້ ເບິ່ງກໍເບິ່ງຊື່ໆແລ້ວ ຂ້ອຍກໍບໍ່ມີຈັກເຮັດດອກ. ເອົາໄປນັ່ງຫັ້ນແຫຼະເຈົ້າ. ຖ່າຍຮູບ. ເຊື່ອມຕໍ່ໄມ່ມີອິນເຕີເນັດ ວິດີໂອໄມ່ພ້ອມຮັບຊົມ. ນີ້ເຫັນບໍ່? ເຫັນບໍ່? ວິດີໂອ ສັນຍານບໍ່ມີເລີຍ. ໂອ້ຍ ກໍແມ່ນແຫຼະ ຕຸລາເອົາໄປປິດເນັດເດ້. ບາງທີເນັດມັນມີແຮງມັນກໍມີຂຶ້ນ ແຕ່ວ່າໂຕນີ້ຫັ້ນເນັດຍັງມີຢູ່ແລ້ວ. ບລູທູດ ເຄືອຂ່າຍມືຖື ຂໍ້ມູນມືຖື. ກະເກງຈ້າ. ໂທດທຸກຄົນເອີຍ ໂທລະສັບເພິ່ນນີ້ຄືມານັ້ນແທ້. ເປີດເນັດກໍເປີດແລ້ວເດ້ນີ້. ເປີດແລ້ວບໍ່? ເຈົ້າ ເປີດເນັດຮຽບຮ້ອຍແລ້ວ. ເບິ່ງ ເບິ່ງ ໄອ້ກົດເບິ່ງນີ້ກ່ອນ ດອກຈັນ 123 ສີ່ຫຼ່ຽມໂທອອກ. ຈື່ເດີ ອ້າຍຊິບອກບຸນເພັງ ດອກຈັນ 123 ສີ່ຫຼ່ຽມໂທອອກ ຄືກົດເບິ່ງເນັດ. ເອີ ໃຊ່ ນີ້ໆໆ ເຫັນບໍ່ນີ້ ນີ້ໆ ເບິ່ງເດີ ດອກຈັນນີ້ ດອກຈັນຄືໂຕນີ້ເດີ 123 ສີ່ຫຼ່ຽມນີ້ ເຫັນບໍ່ ສີ່ຫຼ່ຽມ ສີ່ຫຼ່ຽມຈະຢູ່ແຈຂວາສຸດເດີ ສີ່ຫຼ່ຽມໂທອອກ. ເວລາມັນຊິສົ່ງຂໍ້ຄວາມມາວ່າ ເງິນຂອງທ່ານຍັງເຫຼືອເທົ່ານັ້ນເທົ່ານີ້. ເອີ ນີ້ໆ ເບິ່ງ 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 ເອີ ຢ່າຟ້າວ ຢ່າຟ້າວ ຢ່າຟ້າວກົດ ດຽວເບິ່ງ ເບິ່ງຍອດເງິນເດີ. ນີ້ເດ້ ນີ້ເດ້ ເຫັນບໍ່ ດາຕ້າຍັງເຫຼືອ 29.940 ເມັກ. ເອີ ຈັ່ງນ້ອງດຳເພິ່ນໄປເປີດເພງຢູ່ໃສກີ້ໜຶ່ງຫັ້ນ? ຢູ່ຫັ້ນແຫຼະ. ບໍ່ໄດ້ມີເດ້ນີ້. ນີ້ເປີດເບິ່ງ. ບໍ່ຮູ້ຈັກເປີດຕິ. ອາໂຫຼ ພໍ່ເກິ່ງຢູ່ບໍ່? ພໍ່ເກິ່ງໄປໃສ? ອາໂຫຼ ອາໂຫຼ ເຫັນເດັກນ້ອຍບໍ່ ອາບນ້ຳບໍ່? ຫື? ເຫັນເດັກນ້ອຍບໍ່? ເຫັນ. ນ້ອງດຳເຮົາ ນີ້ເຮັດນ້ອງດຳເຮົາຢູ່ໃສລະເພງ? ອັນນີ້ຄືມັນສັນຍານມັນບໍ່ໂອເຄປານໃດນະ ສະນະ ສັນຍານມັນບໍ່ໄດ້ເລີຍ ບໍ່ແຮງ ເອີຍ ນີ້ໆໆ ເບິ່ງ ອັນນີ້ໄດ້ລະ ເບິ່ງ ດຽວຊິພິມເອົາເດີ. ຢູ່ໃສ ໃຜເຫັນແຫຼະ ບຸນເພັງ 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 ບຸນເພັງ. ສັນຍານໄປອີກແລ້ວ ສັນຍານກີ້ໜຶ່ງນີ້ຫັ້ນໄດ້ຢູ່ ຕົວເຮັດ ເຫັນຢູ່ບໍ່? ເຫັນອ້າຍຢູ່ບໍ່? ໂດຍ. ຄັນເຫັນປົງໆ ປົງລົງ ປົງລົງ ດຽວປ້າລຸງມັນຊິຫຼາຍຕາເດ້. ປົງລົງຊັ້ນແຫຼະ. ມາພີ້ ມາພີ້ ເພັງ ອ້າຍຊິບອກນີ້ ເຈົ້າຕ້ອງເຮົາຢູ່ບ່ອນນີ້. ຄັນສົມມຸດວ່າເຈົ້າຢາກເຫັນເນາະ ເຈົ້າຢາກເຫັນອັນເພິ່ນສອນຕົວໜັງສືເນາະ ສອນຂຽນເລກ ຫຼືວ່າສອນນັບເລກ ມັນຊິມີໝົດເດ້ຢູ່ນີ້ຮະ. ນີ້ເດ້ ສອນນັບເລກ ເວົ້າເອົາຢູ່ນີ້ເດີ ເວົ້າເອົາແລ້ວມັນຊິຂຶ້ນມາໂລດ. ຂໍແຕ່ວ່າສັນຍານດີ ອັນນີ້ສັນຍານເຈົ້ານີ້ບໍ່ໄດ້ເລີຍນີ້ ຂີດດຽວເລີຍ. ເພິ່ນກໍຈະພາເຈົ້ານັບ ໜຶ່ງ ສອງ ສາມ ສີ່ ນີ້ ນີ້ໆໆ ເນາະ. ເອົາ ຄືບໍ່ມີເນາະ. ມີເກມ ມີເພງ ມີເພງ. ເບິ່ງ ດຽວບ່າວຊິຂຽນໃຫ້. ມີເພງ. ໃຜຢາກໄດ້ເພງ ສອນນັບເລກ. ມີໃສເພງເມື່ອກີ້ນີ້. ສອນນັບເລກ. ນີ້ ເອົາ ໜຶ່ງ ສອງ ເຫັນບໍ່? ສາມ ເຫັນບໍ່? ສີ່ ແມ່ນ ຫ້າ ຫົກ ກໍມີແຕ່ເວົ້າໄປຕາມຫຼັງເພິ່ນ. ນີ້ ເວົ້າເອົາຢູ່ບ່ອນນີ້ ເຫັນບໍ່? ເຫັນບໍ່? ເຂົ້າບ່ອນນີ້ ເຂົ້າບ່ອນການີ້ ຕຶ້ມ ແລ້ວກໍເຂົ້າມາບ່ອນໄມ ແລ້ວກໍເອົາໂລດ ບຸນເພັງ. ແລ້ວ ນາງບຸນເພັງ. ນາງບຸນເພັງ. ເບິ່ງກ່ອນ. ນາງບຸນເພັງ. ມັນເວົ້ານຳໂລດແມ່ນບໍ່? ນີ້ເດີ ດຽວວ່າຊິເບິ່ງໃຫ້ເດີ. ອັນນີ້ຄືເຫັນໂຕເອງຢູ່ໃນນີ້ເລີຍ. ຄາວໜຶ່ງ ສັນຍານເຈົ້າມັນບໍ່ຂຶ້ນຊ້ຳນີ້. ຕິດພົດນີ້ ແຕ່ວ່າອ້າຍພິມຊື່ເຂົ້າໄປແລ້ວ ບຸນເພັງ ວ່າຊີ້ ມັນຊິຂຶ້ນມາໂລດ. ເພາະຫຼາຍໆຄົນອ້າຍກໍໃສ່ບຸນເພັງເດ້. ໄດ້ປາຫຼາຍແລ້ວ. ພໍດີເລີຍ ໃຫ້ຜົວເຈົ້າເບິ່ງເລີຍ. ບໍ່ເຫັນເດີ. ຄົນເພງ ຄົນເພງ. ໂອ້ ເຈົ້າຟັງເພງພຸ້ນເນາະ. ເອົ້າ ຈັ່ງໃດກໍເບິ່ງເອົາຢູ່ໃນນີ້ແຫຼະ. ເປີດໃຫ້ນີ້. ເອົາຈ້ຳເຂົ້າໄປເລີຍ ຈ້ຳເຂົ້າໄປແລ້ວຊິເຫັນເລີຍ. ເອົ້າ ໄປເສີຍແລ້ວອັນນັ້ນນະ. ຢູ່ໃສ? ຈ້ຳເຂົ້ານີ້ມັນກໍໄດ້ນະ ແຕ່ວ່າປິດໆກ່ອນ ເພາະວ່າເຮົາຖ່າຍຄລິບເດ້. ນີ້ ອັນນີ້ໝອນສຽງລົງ ອັນນີ້ເລັ່ງສຽງຂຶ້ນ. ຈາກນັ້ນຍັງເປີດ ຈາກນັ້ນຈະຍັງຟັງ. ນີ້ ກົດບາດໜຶ່ງແລ້ວມັນຢຸດ ກົດອີກບາດໜຶ່ງແລ້ວມັນເປີດ ມັນເປີດແລ້ວນີ້. ຢູ່ໃສ ມັນຊິເປີດບໍ່? ນີ້ ນີ້ ເອົ້າ ໄປເສີຍນັ້ນນະ. ເອົ້າ ມາພີ້ ພໍ່ເຈົ້າມາແລ້ວຫັ້ນ. ເອົ້າ ມາແລ່ນເລີຍ ແລ່ນເລີຍເນາະ. ໄປເສີຍນັ້ນນະ. ປາຕິໂທ ທຸກຄົນ ເພິ່ນບໍ່ດຸແທ້. ໄປໆ ເຮົາມາຮົ່ມພີ້ ເຂົ້າຮົ່ມໄປ ເຂົ້າຮົ່ມ ເຂົ້າຮົ່ມ. ຄືມັນຊິດຸແທ້. ແລ່ນ ແລ່ນ ແລ່ນມາພີ້. ແລ່ນໄວ. ເອົາ ດຽວມາຕໍ່ກັນຕອນຕໍ່ໄປເດີພີ່ນ້ອງເດີ. ຄືບ່າວບາງຊິໃຫ້ເບິ່ງວ່າຜົວເພິ່ນມາແລ້ວເນາະ ວ່າຜົວເພິ່ນຊິມີປະຕິກິລິຍາແບບໃດນະທຸກຄົນ. ດຽວມາລອງເບິ່ງນຳກັນ ຜົວເພິ່ນມາແຕ່ພຸ້ນ ເຫັນບໍ່? ໜ້າຈະໄດ້ປາຫຼາຍຢູ່ທຸກຄົນ. ມາລໍເບິ່ງນຳກັນເນາະ EP ຕໍ່ໄປ. ຄລິບນີ້ບ່າວບາງຂອບພະຄຸນພີ່ໆທຸກຄົນທີ່ມາສະແດງຄວາມຄິດເຫັນເນາະ. ຄລິບໜ້າລໍເບິ່ງວ່າຈະເປັນຈັ່ງໃດ.